ເຈົ້າ ສະບາຍດີເນາະ, ຢູ່ໃນຄລິບວິດີໂອນີ້ເຮົາກໍຈະມາແນະນຳເນາະ ກ່ຽວກັບການໃສ່ໃນສ່ວນຂອງໂຄສະນາເນາະ ຢູ່ໃນແອັບຂອງລູກຄ້າເນາະ ແລະກະຈະມາແນະນຳເນາະ ວິທີການໃສ່ໃນສ່ວນຂອງຊ່ອງທາງການຕິດຕາມຂອງຮ້ານເນາະ. ຕົວຢ່າງວ່າ ຮ້ານເຮົາອາດຈະມີ TikTok ຊ່ອງ TikTok ຫຼືອາດຈະມີຊ່ອງ YouTube ຫຼືອາດຈະມີຊ່ອງຂອງເພຈເນາະ ທີ່ໃຫ້ລູກຄ້າຕິດຕາມເນາະ, ເຮົາກໍສາມາດໃສ່ຢູ່ໃນໂປຣແກຣມຂອງເຮົາໄດ້ເນາະ. ເວລາທີ່ລູກຄ້າມາໃຊ້ບໍລິການ ຕົວຢ່າງວ່າ ມາໃຊ້ບໍລິການປຶບນີ້ກໍສາມາດກົດຕິດຕາມເຮົາໄດ້ເນາະ. ເວລາທີ່ເຮົາມີການຈັດໂປຣໂມຊັນ ເວລາທີ່ເຮົາມີການຈັດກິດຈະກຳຫຍັງຕ່າງໆຢູ່ໃນຮ້ານເນາະ, ລູກຄ້າກໍສາມາດເບິ່ງໄດ້ເນາະ. ທີນີ້ເນາະ ເຮົາກໍມາເລີ່ມເລີຍເນາະ. ຕົວຢ່າງວ່າເຮົາມາຕັ້ງຄ່າຢູ່ໃນນີ້ປຶບເນາະ, ແລ້ວຫຼັງຈາກນັ້ນໃຫ້ລູກຄ້າມາເລື່ອນໃສ່ບ່ອນຕັ້ງຄ່າຂັ້ນສູງເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າມາຕິກໃສ່ບ່ອນຕັ້ງຄ່າສິນຄ້າເນາະ. ແລ້ວບາດນີ້ ໃຫ້ລູກຄ້າມາຕິກໃສ່ບ່ອນເພີ່ມຜູ້ຕິດຕາມເນາະ. ຢູ່ໃນນີ້ນີ້ເນາະ ຕົວຢ່າງວ່າລູກຄ້າອາດຈະໃສ່ເປັນ Facebook ຫຼື TikTok ກໍໄດ້ ຫຼືອາດຈະເປັນ YouTube ກໍໄດ້ເນາະ. ແລ້ວບາດນີ້ໃຫ້ລູກຄ້າມາຊອກລິ້ງຂອງ TikTok ຕົວຢ່າງວ່າ TikTok ຕົວຢ່າງວ່າອັນນີ້ເປັນຊ່ອງຂອງບໍລິສັດຂອງພວກເຮົາເນາະ. ຕົວຢ່າງວ່າເຮົາຈະເອົາລິ້ງ TikTok ຕົວນີ້ເອົາໄປໃສ່ຢູ່ໃນແອັບຂອງລູກຄ້າເນາະ, ເຮົາກໍມາຕິກໃສ່ບ່ອນແຊເນາະ ແລ້ວມາຕິກໃສ່ບ່ອນຄັດລອກເນາະ, ຕິກຕົວນີ້ປຶບ ແລ້ວຫຼັງຈາກນັ້ນແມ່ນເຮົາເຂົ້າໂປຣແກຣມເນາະ, ແລ້ວເຮົາກໍມາວາງໃສ່ບ່ອນນີ້ເລີຍເນາະ ປຶບ ວາງໄປເລີຍ. ແລ້ວບາດນີ້ໃຫ້ຕິກໃສ່ບ່ອນເປີດໃຊ້ງານ ແລ້ວລູກຄ້າກົດຢືນຢັນປຶບ ແລ້ວບາດນີ້ເຮົາຈະເອົາຮູບໂຄສະນາເນາະ, ຕົວຢ່າງວ່າອາດຈະມີການຈັດໂປຣໂມຊັນ ຊື້ໜຶ່ງແຖມໜຶ່ງ ຫຼືອາດຈະຊື້ໜຶ່ງແຖມສອງ ປະມານນັ້ນເນາະ. ເຮົາກໍມາຕິກໃສ່ບ່ອນນີ້ ເພີ່ມການໂຄສະນາ. ຫຼັງຈາກນັ້ນແມ່ນໃຫ້ຕິກໃສ່ບ່ອນເປີດໃຊ້ງານເນາະ, ຫຼືໃນກໍລະນີທີ່ເຮົາປິດໃຊ້ງານ ເຮົາເປີດໃຊ້ງານ ມັນຈະເປັນແບບນີ້ບໍ. ແລ້ວໃຫ້ລູກຄ້າມາເລືອກໂຟນເດີເນາະ, ຕົວຢ່າງວ່າເຮົາຈະເອົາຮູບຕົວນີ້ເນາະ ໃນການໂຄສະນາ. ໂອເຄ ປະມານນັ້ນເນາະ. ແລ້ວກົດບັນທຶກ. ຫຼັງຈາກທີ່ເຮົາກົດບັນທຶກແລ້ວເນາະ ກໍຈະໄດ້ເປັນຮູບແບບນີ້ນີ້ເນາະ. ຕົວນີ້ນີ້ແນະນຳໃຫ້ລູກຄ້າໄປອອກແບບໃຫ້ມັນງາມໆເນາະ, ວ່າເຮົາກໍບໍ່ໄດ້ອອກແບບໃຫ້ມັນນັ້ນເນາະ ເຕັມກັບຂອບຂອງໜ້າຈໍນີ້ນີ້ເນາະ. ກົດຢືນຢັນປຶບ ແລ້ວບາດນີ້ເຮົາມາສັ່ງອາຫານບາດນີ້ເນາະ, ຕົວຢ່າງວ່າມາເຂົ້າໜ້າຈໍສັ່ງອາຫານ ແລ້ວຕົວຢ່າງວ່າກໍລະນີທີ່ລູກຄ້າມານັ່ງໂຕະເບີ 7 ຕົວຢ່າງກົດປິ່ນ QR code ເນາະ. ຫຼັງຈາກນັ້ນເຮົາສະແກນເນາະ, ສະແກນ QR code ຕົວນີ້ນີ້ເນາະ. ແລ້ວກໍຈະໄດ້ເປັນຮູບໂຄສະນາຕົວນີ້ຂຶ້ນມາເນາະ. ປິດຕົວນີ້ນີ້ປຶບ ແລ້ວບາດນີ້ກໍສາມາດສັ່ງອາຫານໄດ້ເອງເນາະ, ລູກຄ້າກໍສາມາດສັ່ງອາຫານໄດ້ເລີຍເນາະ ປະມານນັ້ນ. ໃນກໍລະນີທີ່ລູກຄ້າເນາະ ຕ້ອງການຢາກປ່ຽນພາສາຕ່າງໆ ກໍສາມາດປ່ຽນບ່ອນນີ້ໄດ້ເລີຍເນາະ, ມັນຈະມີຫຼາກຫຼາຍພາສາເນາະ, ເຮົາສາມາດເລືອກເປີດໄດ້. ແລ້ວໃນກໍລະນີທີ່ລູກຄ້າເນາະ ຕ້ອງການຢາກຕິດຕາມເນາະ ກໍສາມາດຕິດຕາມໄດ້ເນາະ, ມີແຕ່ເຮົາຕິກລິ້ງນີ້ ມັນຈະມີບ່ອນຕິດຕາມເນາະ, ເຮົາກົດຕິດຕາມເຂົ້າໄປ ກໍຈະເຫັນຊ່ອງ TikTok ຂອງພວກເຮົາເລີຍເນາະ. ມັນຈະເຫັນແບບນີ້ເລີຍເນາະ, ກົດຕິດຕາມປຶບເນາະ, ຕິດຕາມໄດ້ເລີຍເນາະ. ອັນນີ້ຄືຈະເປັນວິທີການເພີ່ມເນາະ ຊ່ອງທາງການຕິດຕາມເນາະ, ບໍ່ວ່າຈະເປັນ Facebook ຫຼື TikTok ຫຼື YouTube ເນາະ, ແລ້ວກະວິທີການເພີ່ມໃນສ່ວນຂອງການໂຄສະນາຮ້ານເນາະ ແລ້ວການຈັດໂປຣໂມຊັນອີ່ຫຍັງຕ່າງໆເນາະ ເຈົ້າ.